ໃສ່ຖົງບັດນີ້ ໃສ່ຖົງຢາງ. ເອົາໝົດເລີຍ. ເອົາໝົດເລີຍເນາະ. ເຮົາຈະຊື້ຊ່ວຍນ້ອງປາ. ດຽວເຮົາໄປສົ່ງນ້ອງປາກ່ອນ ໄປເບິ່ງນ້ອງປາຊື່ໆດອກ ຍັງບໍ່ຊ່ວຍນ້ອງປາຊ້ຳ. ດຽວບ່າວນຶກຈະຫິ້ວຄຸເຄື່ອງຂອງນ້ອງປາ ຈະມີອັນມີດ ມີປືນ ມີລະເບີດເດ້ພີ່ນ້ອງຢູ່ນີ້. ແຕ່ກະລະເບີດກະບໍ່ຄ່ອຍຢ້ານ ສ່ຳຢ້ານໝາ. ເລາະກາງບ້ານແລ້ວມັກຢ້ານໝານະອ້າຍນະ. ໄດ້. ໄດ້ບໍ່? ໄດ້ ໄດ້ເນາະ. ຖ່າຍແຕ່ຫຼັງນ້ອງປາ ບໍ່ເຫັນໜ້ານ້ອງປາເນາະ. ແມ່ມັກລູກເຂີຍຄົນໄທບໍ່? ແມ່ນະ ແມ່ກໍມັກຢູ່. ມັກຢູ່. ຄົນໄທບໍ່ມັກ. ເອີ ຢ້ານຄົນໄທບໍ່ມັກວ່າຊັ້ນ. ສະບາຍດີພີ່ນ້ອງໝົດສູ່ຄູ່ສູ່ຄົນທີ່ເຄົາລົບຮັກແພງເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວດຶກເຜົ່າໄປເຊັ່ນເກົ່າເຊັ່ນເຄີຍ. ມື້ນີ້ບ່າວດຶກກໍຊິເດີນທາງໄປບ້ານຫ້ວຍຊາກ ເມືອງພຽງ ແຂວງໄຊຍະບູລີ ສປປ ລາວເໜືອ. ສປປ ລາວເໜືອຄືເກົ່າແຫຼະພີ່ນ້ອງເນາະ. ເຮົາກໍຍັງບໍ່ໄດ້ໄປພາກກາງພາກໃຕ້ເທື່ອ ຍັງຢູ່ພາກເໜືອຢູ່ພີ່ນ້ອງເນາະ. ແຕ່ວ່າບັງເອີນມາແລ້ວເຈີຜູ້ສາວງາມໆ ກຳລັງຂາຍມັນເຜົາ ຫຼືວ່າມັນແກ້ວເນາະ. ຜູ້ສາວງາມໆ ນັ່ງຂາຍຢູ່ນີ້ພີ່ນ້ອງເນາະ. ບ່າວນຶກກະຊິຊື້ຈັກເຄິ່ງໜ່ວຍພີ່ນ້ອງເນາະ ຊ່ວຍນ້ອງເພິ່ນເນາະ. ແມ່ນຜູ້ສາວເກົ່າ ຫຼືຜູ້ສາວໃໝ່? ນ້ອງປາ ສະບາຍດີ. ສະບາຍດີ. ສະບາຍດີ ນ້ອງປາຄືເກົ່າພີ່ນ້ອງເນາະ. ບ່າວດຶກເຫັນນ້ອງປາອີກແລ້ວພີ່ນ້ອງເນາະ. ບ່າວດຶກຊິໄປບ້ານຫ້ວຍຊາກ ໄປທາງນັ້ນພີ່ນ້ອງເນາະ. ມັນຈະມີທາງ ມີສາມແຍກ ແລ້ວກໍຈະເປັນທາງແດງພີ່ນ້ອງເນາະ ເຂົ້າໄປເບື້ອງຊ້າຍ ແລ້ວກໍໄປພຸ້ນແຫຼະ. ແຕ່ວ່າພໍດີມານີ້ພໍດີເຈີໃສ່ນ້ອງປາກຳລັງຂາຍມັນແກ້ວ ຫຼືວ່າມັນເຜົາເນາະ. ທາງບ້ານຂອງພີ່ນ້ອງອັນເອີ້ນມັນແກ້ວ ຫຼືມັນເຜົາ ກໍສາມາດຄອມເມັນໃຕ້ຄລິບວິດີໂອໄດ້ພີ່ນ້ອງເນາະ. ສ່ວນພາສາບ່າວນຶກແມ່ນ ແຂວງຍໍເດີ ພາສາມົ້ງແມ່ນ ກະຈໍ ແມ່ນຫຍັງເກາະ ແມ່ນຫຍັງເກາະ ປ້າ? ກອຊົງ ກອມາຊົງ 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 ເປັນພາສາມົ້ງ. ພາສາບ່າວນຶກ ພາສາໄປແມ່ນຫຍັງເກາະ ແຂວງຍໍ ລືມພາສາຕົວເອງແລ້ວບັດນີ້. ນ້ອງປາຂາຍແນວໃດ? ຂາຍມັດ 10 ພັນ. ຂາຍມັດ 10 ພັນ ພີ່ນ້ອງເນາະ ມັດໃຫຍ່ອະລັງການພີ່ນ້ອງເນາະ. ມັນແກ້ວມັນເຜົານີ້ ເວລາເຮົາຕາກແດດໄວ້ດົນໆ ມັນແຮ່ງແຊບກວ່າເນາະ. ໄດ້ຍິນເຂົາວ່າເນາະ ຄົນບູຮານເຂົາວ່າ ແຕ່ວ່າສະໄໝນີ້ບໍ່ຮູ້ວ່າມັນຊິແຊບບໍ່ເນາະ. ອັນນີ້ກະຕາກ ນ້ອງມາຈັກໂມງມາຂາຍນີ້? ມາ 7 ໂມງ. 7 ໂມງຕອນເຊົ້າພີ່ນ້ອງເນາະ. ຕອນນີ້ກໍເວລາຈັກໂມງແລ້ວ? 2 ໂມງ. 2 ໂມງແລ້ວພີ່ນ້ອງເນາະ 2 ໂມງປາຍ. ໂອ້ ມາແຕ່ເຊົ້າພີ່ນ້ອງເນາະ. ວຽກນ້ອງປາມື້ນີ້ກໍຂາຍມັນແກ້ວ ຫຼືວ່າມັນເຜົາພີ່ນ້ອງເນາະ. ມັດນ້ອຍນີ້ແມ່ນມັດ 10 ພັນພີ່ນ້ອງ ປະມານ 15 ບາດໄທເນາະ ປະມານຊື່ໆເດີ. ມັດໃຫຍ່ນີ້ແມ່ນມັດເທົ່າໃດ? ມັດ 20 ພັນ. ມັດ 20 ພັນ ປະມານ 35 36 ບາດນີ້ແຫຼະພີ່ນ້ອງເນາະ. ໂອ້ ໂທ້ໆໆ ປະມານຈັກໂລນີ້ 2 ໂລມີບໍ່? ຮອດບໍ່ປ້າ? ບໍ່ໄດ້ຊັ່ງ. ບໍ່ໄດ້ຊັ່ງ. ມັນຄ້າຍໆຄືແບບບາງອັນ ເພິ່ນເປັນຫົວເນາະ ບາງຫົວມັນແບບຄືຫົວໃຈພີ່ນ້ອງເນາະ ຄືຫົວໃຈນ້ອງປາວ່າຊັ້ນ. ຫວານອີກແລ້ວບັດນີ້ເນາະ ກະຫຍອກກັນໄປພີ່ນ້ອງ ມີຫຍອກມີຫົວໄປເນາະ. ປ້າ ມື້ນີ້ກະຊິເໝົາຮ້ານນ້ອງປາອີກແລ້ວເນາະ. ຢາກໃຫ້ນ້ອງປາໄປພັກຜ່ອນ ຢ່ອນອາລົມ ຢ່ອນໃຈ. ໝົດນີ້ເທົ່າໃດນ້ອງປາ? ໂອ້ຍ ເວົ້າແຮງໃດ ນ້ອງປາເວົ້າແຮງໃດ. ໂອ້ຍ ບໍ່ຕ້ອງເຂີນກ້ອງ ຍັງອາຍ ຍັງເຂີນກ້ອງຢູ່. ເບິ່ງນີ້ ນ້ອງປານີ້ຟ້ອນຢູ່ເລີຍນະເນາະ ເຂົ້າກ້ອງເປັນສອງສາມຄັ້ງແລ້ວເນາະ. ເປັນ ຮະ? ຮະ? 150,000. 150,000 ພີ່ນ້ອງເນາະ. ໂອ ເຄ ດຽວບ່າວດຶກຈະເໝົາໝົດ ແລ້ວກະໃຫ້ນ້ອງປາໄດ້ເຮັດວຽກເຮືອນຕໍ່ພີ່ນ້ອງເນາະ ກໍຄືມື້ນັ້ນແຫຼະເນາະ. ຊຸດກ່ອນກໍຊື້ອັນໝາກກ້ວຍເນາະ ເໝົາໝາກກ້ວຍນ້ອງປາ. ມື້ນີ້ກໍມາເຈີ ມາບັງເອີນເຈີນ້ອງປາເນາະ. ໃສ່ຖົງບັດນີ້ ໃສ່ຖົງຢາງ ເອົາໝົດເລີຍ ເອົາໝົດເລີຍເນາະ. ເຮົາຈະຊື້ຊ່ວຍນ້ອງປາ ແລ້ວກໍໃຫ້ນ້ອງປາເປ້ໄປກັບບ້ານ. ອັນຫົວນ້ອຍນີ້ແຊບເດ້ດອກ ແຊບກວ່າຫົວໃຫຍ່ໜ້ອຍໜຶ່ງ. ກະແຊບຄືກັນຫັ້ນລະເນາະ ກະແຊບຄືກັນຫັ້ນລະ. ຜູ້ສາວງາມຂາຍນີ້ແຊບເບິດລະ. ເບິດນີ້ຈັກໂລນີ້ ບໍ່ໄດ້ສັ່ງ ປະມານຈັກໂລເນາະ ຮອດ 10 ປາຍໂລເນາະ ຮອດຢູ່ບໍ່? ຫຼື 8-9 ໂລນີ້ ຮອດຢູ່. ໃຜຄິດຮອດນ້ອງປາກໍເບິ່ງເອົາເດີ ມາອີກແລ້ວນີ້. ແຕ່ມື້ນີ້ບໍ່ໄດ້ມາຫານ້ອງປາໄດ໋ພີ່ນ້ອງເນາະ ບັງເອີນ ບັງເອີນ ບັງເອີນເນາະ. ເມື່ອກີ້ບ່າວນຶກກໍຂີ່ລົດມາກະເຈີນ້ອງປານັ່ງຂາຍມັນເຜົາມັນແກ້ວຢູ່ນີ້ເນາະ. ນ້ອງໃສ່ອັນກ້ວຍໄປບໍ່? ຮ້ອນບໍ່? ໜັກບໍ່? ໄດ້ຢູ່ບໍ່? ໄດ້ຢູ່. ອ້າຍຈັບຖົງໜຶ່ງບໍ່? ເປົານີ້ ເປົາເຂົ້າບໍ່? ຮະ? ເປົານ້ອງປາ. ມື້ນີ້ວັນເສົາພີ່ນ້ອງ ວັນເສົາເປັນວັນພັກໂຮງຮຽນ ນ້ອງປາກໍເລີຍມາຂາຍເຄື່ອງຂາຍຂອງ. ອ້າຍຈັບອັນໜຶ່ງບໍ່? ໜັກບໍ່? ອ້າຍຈັບ ອ້າຍຈັບ. ປາດຶກຈະຫິ້ວ. ຮະ? ເອົາໃສ່ນີ້ກໍໄດ້ ຖົງຄາດ ຕົວນັ້ນລະຊິສອນ. ໃສ່ຫັ້ນກ່ອນບໍ່? ໄດ້ ໄດ້ ໄດ້ຢູ່. ປາໂທ້ ນ້ອງປາແຮງໄດ໋ພີ່ນ້ອງເນາະ ກ້າມໃຫຍ່. ອັນນີ້ມັນເປົາເຂົ້າເນາະ. ບໍ່ ເປົານ້ອງປາ. ເປົານ້ອງປາຫວາ? ເມື່ອກີ້ກໍນັ້ນແຫຼະເນາະ ເມື່ອກີ້ກໍບອກອ້າຍແລ້ວເດ້ ອ້າຍກໍຖາມເນາະ ອັນນີ້ມັນເປົາໃຜ? ເປົານ້ອງປາ. ກໍຍັງຖາມຮອບສອງອີກເນາະ ແບບອ້າຍແບບເຫັນຄົນງາມຈັ່ງຊີ້ແຫຼະ ຫຼົງໆລືມໆຫັ້ນແຫຼະພີ່ນ້ອງເອີຍເນາະ. ຈັ່ງຊີ້ແຫຼະ ບໍ່ແມ່ນແຕ່ບ່າວນຶກດອກ ຄົນອື່ນກໍຕ້ອງມີວ່າຊັ້ນ. ໂອເຄ ອ້າຍຈັບຫຍັງ? ອ້າຍຈັບຄູ່ເນາະ ອ້າຍຈັບຄູ່ ໄດ້ບໍ່? ເອີ ປະນີ້ກໍໄດ້ເນາະ. ເປັນຫຍັງ? ກີດເຂົ້າບໍ່? ບໍ່ ປະນີ້ກໍໄດ້ເນາະ. ປະນີ້ກໍໄດ້ ອ້າຍຍ່າງມາກໍໄດ້. ປະນີ້ກໍໄດ້ ປະນີ້ກໍໄດ້ ໄປ. ປະນີ້ກໍໄດ້ພີ່ນ້ອງເນາະ. ດຽວເຮົາໄປສົ່ງນ້ອງປາກ່ອນ ໄປເບິ່ງນ້ອງປາຊື່ໆດອກ ຍັງບໍ່ຊ່ວຍນ້ອງປາຊ້ຳ. ດຽວບ່າວນຶກຈະຫິ້ວຄຸເຄື່ອງຂອງນ້ອງປາ ຈະມີ ໂອ້ ມີອັນມີດ ມີປືນ ມີລະເບີດເດ້ພີ່ນ້ອງເນາະ ຢູ່ນີ້. ບໍ່ມີລະເບີດຕິ? ບໍ່ ບໍ່ມີ ບໍ່ມີນະ. ໄປ ຊື້ຊ່ວຍນ້ອງປາ ໃຫ້ນ້ອງປາມີວຽກຢ່າງອື່ນແດ່ເນາະ. ນ້ອງປາໄດ້ເຮັດວຽກເຮືອນຕໍ່ເນາະ ເພາະວ່າແມ່ຂອງນ້ອງປາກະເປັນໄຂ້ ບໍ່ສະບາຍ ກໍຍັງບໍ່ຫາຍດີເທື່ອແມ່ນບໍ່? ແຕ່ກໍໄຄໄດ້ແລ້ວແມ່ນບໍ່? ອັນນີ້ເຂົາໃສ່ຫີນໄມ້ພີ່ນ້ອງເນາະ ນີ້ ທາງຍ່າງໃໝ່. ນີ້ທາງໄປບ້ານຫ້ວຍຊາກ ແລ້ວກະບ້ານດອນຕິ້ວນີ້ພີ່ນ້ອງເນາະ ແລ້ວກະບ້ານໂປ່ງຫວ່າງເດ້ ສາມບ້ານເລີຍເນາະ. ບ້ານໂປ່ງຫວ່າງແມ່ນ 4 ກິໂລແມັດ ບ້ານຫ້ວຍຊາກແມ່ນ 5 ກິໂລແມັດ ບ້ານດອນຕິ້ວແມ່ນ 6 ກິໂລແມັດພີ່ນ້ອງເນາະ. ເຂົ້າໄປທາງນີ້ພີ່ນ້ອງ ບ່າວນຶກຈະເດີນທາງໄປນີ້ແຫຼະຈັກໜ່ອຍພີ່ນ້ອງເນາະ ຄັນບໍ່ມືດກ່ອນໃດ. ຄຸນ້ອງປາບໍ່ມີລະເບີດຫຍັງຕິ? ບໍ່ມີ. ບ່າວນຶກຢ້ານລະເບີດ ແຕ່ກະລະເບີດກະບໍ່ຄ່ອຍຢ້ານ ສ່ຳຢ້ານໝາ ເລາະກາງບ້ານແລ້ວມັກຢ້ານໝານະອ້າຍນະ. ອ້າຍນ້ອງປາບໍ່ກັດດອກ ນະ. ຕອນຊ່ວຍໄດ້ກິນເຂົ້າແລ້ວແມ່ນບໍ່? ໂດຍ ກິນ. ນ້ອງປາກິນເຂົ້າແລ້ວ ນ້ອງປາກິນເຂົ້າກັບຫຍັງຄືວ່າງາມແທ້? ຮະ? ກິນເຂົ້າກັບຫຍັງ? ປີ້ງຜັກກາດບໍ່? ແມ່ນ ກິນເຂົ້າກັບ ກິນເຂົ້າກັບປີ້ງຜັກກາດພີ່ນ້ອງເນາະ. ເອີ ອັນນີ້ຈະເປັນທາງໄປໂຮງຮຽນແມ່ນບໍ່? ທາງໄປໂຮງຮຽນ ທາງນ້ອງປາ ຍ່າງໄປໂຮງຮຽນບໍ່? ນ້ອງບໍ່ໄດ້ຂີ່ລົດໄປ? ຍ່າງໄປ ຍ່າງເອົາເນາະ. ອອກກຳລັງກາຍເດ້. ທາງລົດເຂົາເຈົ້າກຳລັງແປງພີ່ນ້ອງເນາະ, ບາງບ່ອນກະເປັນຂຸມເປັນຫຼຸມໄປພີ່ນ້ອງເນາະ, ບາງບ່ອນເຂົາເຈົ້າກະປູຢາງປູຫີນໃໝ່ແລ້ວເນາະ. ມື້ນີ້ອາກາດຮ້ອນແຮງນ້ອງປາເນາະ, ມື້ນີ້ອາກາດຮ້ອນແຮງພີ່ນ້ອງເນາະ. ນ້ອງຢາກຫຼັບບໍ່? ໄຄເຄື່ອງເມື່ອກີ້ນະ. ບໍ່ ບໍ່ຢາກຫຼັບ. ປ້າ ໝາກມ່ວງ ນີ້ ຕົ້ນໝາກມ່ວງເຂົານີ້ ໝາກມັນໃຫຍ່ແລ້ວເດ້ເນາະ. ຊິໄດ້ກິນແລ້ວນີ້ນະ ອີກຕື່ມເດືອນໜຶ່ງໄດ້ກິນແລ້ວ. ໄດ້ກິນ ກິນໄດ້ບໍ່ເດືອນໜຶ່ງ? ໄດ້ ໄດ້ກິນເນາະ. ໄປທາງນີ້ໄດ້ບໍ່? ໄດ້ ໄປທາງນີ້ໄປ. ໂອ້ ເຮົາຈະໄປທາງລັດພີ່ນ້ອງເນາະ, ບໍ່ແມ່ນທາງລັດ ຈະເປັນທາງໂຄ້ງພີ່ນ້ອງ. ສະບາຍດີ. ຍ້ອຍຊົງ ມົວເຈ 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 ແປວ່າໄປເຮືອນເດີພີ່ນ້ອງເນາະ. ທັກທາຍສະບາຍດີ ປ້າເພິ່ນກຳລັງເອົານ້ຳຢູ່ນີ້. ນ້ອງປາ ບາງຄັ້ງນ້ອງກໍມາເອົານ້ຳຢູ່ນີ້ແມ່ນບໍ່? ແມ່ນ. ນ້ອງປາບາງຄັ້ງກໍເອົານ້ຳຢູ່ນີ້ ບາງຄັ້ງກະມີນ້ຳສ້າງແລ້ວພີ່ນ້ອງເນາະ ນ້ຳບາດານ. ມາ ເອົ້າ ນ້ອງປາຄືໄປທາງນີ້ ຄືຂຶ້ນໄປນີ້? ເຮີ້ຍ ຄືໄປໂຄ້ງເດ້ ລັດໄປນີ້ເລີຍເນາະ. ເຮືອນນ້ອງປາຢູ່ທາງພຸ້ນ. ນ້ອງປາໄປທາງໂຄ້ງເນາະ. ຄົນມັນກໍຈັ່ງຊີ້ແຫຼະເນາະ ທາງໂຄ້ງ ທາງລັດກໍບໍ່ໄປ ຢາກໄປທາງໂຄ້ງ. ຢາກລຳບາກ ໃຫ້ລຳບາກຫັ້ນແຫຼະ ມັນຈຶ່ງອັນນັ້ນ ມັນຈຶ່ງດີ ມັນຈຶ່ງໝັ່ນຂະຫຍັນ. ອ້າຍຍັງບໍ່ທັນກິນເຂົ້າເທື່ອ. ອ້າຍຊິກິນເຂົ້າກັບປີ້ງຜັກກາດນຳນ້ອງປາກ່ອນ. ໄດ້ ໄດ້ບໍ່? ໄດ້ ໄດ້ເນາະ. ຖ່າຍແຕ່ຫຼັງນ້ອງປາ ບໍ່ເຫັນໜ້ານ້ອງປາເນາະ. ບໍ່ທາປາກກໍໄດ້ ຖ່າຍເຫັນໜ້າຊື່ໆກໍໄດ້ເນາະນ້ອງປາ. ໜັກບໍ່ປາ? ບໍ່ໜັກ ທຳມະດາ ທຳມະດາເນາະ. ຍ້ອຍຊົງແມ່ ຍ້ອຍຊົງເອື້ອຍ. ສະບາຍດີແມ່ ສະບາຍດີເອື້ອຍ ໄດນີ້ເນາະ. ໂອ້ ອັນອີ່ແມ່ເປັນໄຂ້ບໍ່ສະບາຍ ດີແລ້ວບໍ່? ດີໜ້ອຍໜຶ່ງແລ້ວ. ດີໜ້ອຍໜຶ່ງແລ້ວ. ອໍ ກິນຢາແລ້ວບໍ່? ກິນ. ບໍ່ໄດ້ໄປໂຮງໝໍບໍ່? ບໍ່ໄດ້ໄປ. ບໍ່ໄດ້ໄປ. ປາເອົາ. ອາຈີ ແມ່ ຮາ ຮາ ອາຈີ. ໄຂ້ໝົດແລ້ວ. ລູກເມົາຮ້ານນ້ອງປາແລ້ວ. ຢາກໃຫ້ນ້ອງປາມີວຽກຢ່າງອື່ນຫັ້ນນະ ໄປເຮັດວຽກ ໄປຕັກນ້ຳບໍ ໄປຫຍັງ ກວາດເຮືອນ ເກືອເປັດເກືອໄກ່ເນາະ. ດຽວຈະເອົາອັນຄ່າອັນມັນແກ້ວໃຫ້ນ້ອງປາກ່ອນ. ເທົ່າໃດກໍເມື່ອກີ້ນະ? 150,000. 150,000 ເນາະ. ໂອເຄ ຂອບໃຈຫຼາຍໆເດີ. ໂດຍ ອັນມີ FC ເພິ່ນຝາກຂອງຫັ້ນ ບອກແມ່ແລ້ວກັບເອື້ອຍແລ້ວ? ບໍ່ແມ່ນວ່າໃຫ້ເປັນຄວາມລັບໃຫ້ກັບແມ່ເດ້ເນາະ. ບອກໝົດແລ້ວ. ໂອເຄ ອ້າວ ນ້ອງປາ ເມົາຮ້ານນ້ອງປາ. ໂອເຄ ໂດຍ ນ້ອງປາຊິເຮັດຫຍັງ? ໃຫ້ເບິ່ງ ໃຫ້ FC ເບິ່ງ ກວາດເຮືອນ ເກືອເປັດເກືອໄກ່ບໍ່? ຍັງບໍ່ຮອດເວລາເທື່ອເນາະ. ບຸນສົງການ ອີ່ແມ່ກໍຫຼິ້ນບຸນບໍ່? ຫົດນ້ຳບໍ່ແມ່? ແມ່ບໍ່ຫຼິ້ນ ແຕ່ວ່າລູກສາວເຮົາຫຼິ້ນ ນະ. ຫຼິ້ນຢູ່ນີ້ບໍ່? ຢູ່ເດີນີ້ເນາະ ແບບສຽບນ້ຳກໍ ໃນຊ່ວງນັ້ນ ນ້ອຍ ໄທແຄມທາງຫັ້ນນະ. ອໍ ຢູ່ພຸ້ນ ເບົາຜູ້ສາວເຂົ້າມາ ທ່ຽວມາແລ້ວຫົດນ້ຳແລ້ວເຂົ້າ. ໂດຍ ຫົດນ້ຳເຢັນເນາະ ໃຫ້ມັນເຢັນດີເນາະ. ແມ່ກຳລັງແຊວຫາຢູ່. ອັນນີ້ມັນເປັນແບບໝວກບໍ່? ແຊວໝວກແມ່ນຫຍັງບໍ່ ຫຼືວ່າຈັ່ງໃດ? ແຊວໃສ່ແອວ. ໃສ່ແອວ ໃສ່ແອວ. ນ້ອງປາແຊວເປັນບໍ່? ເປັນ. ເປັນເນາະ ເປັນໝົດເນາະ. ແມ່ສອນໃຫ້ແມ່ນບໍ່ ຫຼືວ່າຄູອາຈານຢູ່ໂຮງຮຽນສອນໃຫ້? ແມ່ສອນໃຫ້. ແມ່ສອນໃຫ້. ແມ່ກໍເປັນນາຍຄູ. ງາມເດ້. ຂໍອະນຸຍາດເບິ່ງໃກ້ໆໄດ້ບໍ່? ເບິ່ງໝໍໆເນາະ. ອຸ້ຍ ໃສ່ເກີບໄປບໍ່? ໄດ້ ໄດ້ ໄດ້. ໃສ່ເກີບໄປນະ. ໂອເຄ ອະນຸຍາດເດີ. ໂດຍ ໂອ້ ນີ້ງາມເລີຍເນາະ. ບໍ່ຢາກຫຼັບບໍ່ແມ່? ບໍ່. ແຊວນີ້ໄປບໍ່ຢາກຫຼັບ. ບໍ່ຫຼັບ. ແມ່ນລູກແທ້ຢາກຫຼັບ. ເອົານ້ອງ ອັນ ມາເປັນຫຍັງຄືວ່າໄອ? ບໍ່ເປັນຫຍັງ ນອນຕື່ນ ໜ້າຮັກຢູ່ນີ້ ມັນຄືອັນໝາປ່າເດ້ເນາະ. ແມ່ກິນເຂົ້າສວຍແຫຼະ. ແມ່ກິນແລ້ວ. ແມ່ກິນຫຍັງ? ນ້ອງ ກິນຜັກຊື່ໆ ກິນຜັກ ປ້າ ນ້ອງປາເຢັງວ່າ ອັນ ປີ້ງຜັກກາດວ່າຊັ້ນ ກິນກັບເຂົ້າ. ແມ່ນແທ້ນະ. ແມ່ນແຫຼະ. ເອີ ແມ່ນແຫຼະ. ຕະຫຼົກດີເລີຍ ປ້າກໍໄດ້. ອາກາດຮ້ອນເນາະແມ່ເນາະ. ອາກາດຮ້ອນ. ເອີ ເບິ່ງ ໜູກິນເຂົ້າແມ່ນບໍ່ແມ່ນີ້? ໜູກິນ ໂອ້ ເມັດເຂົ້າຄືວ່າຍາວງາມຢູ່ນີ້ເນາະ. ເຂົ້າງາມ ເຂົ້າງາມຢູ່ເດ້ ເຂົ້ານານບໍ່? ໂອ້ ມັນກະຍັງມີເມັດນັ້ນແມ່ນເດ້ເນາະ. ມັນຍັງມີເນື້ອຢູ່ເດ້ ມັນໂລນັ້ນລົງນີ້ ມັນໃກ້ກິນ ໃກ້ກິນ ໃກ້ສັບເປົ່າບັດເນາະ. ອໍ ໂດຍ ພໍດີມີ FC ຖາມ ຖາມນ້ອງປານີ້ລະ ນ້ອງປາມັກໜຸ່ມໄທບໍ່ຊີ້ນະ? ແມ່ມັກລູກເຂີຍຄົນໄທບໍ່? ແມ່ນະ ແມ່ກໍມັກຢູ່ ແຕ່ວ່າຢ້ານຄົນໄທບໍ່ມັກ. ເອີ ຢ້ານຄົນໄທບໍ່ມັກວ່າຊັ້ນ. ໄທ ອັນ ໝູ່ເຮົາຊື່ໆນີ້ ໃນໝູ່ເຮົາ ຄົນຂີ້ໄລ່ແດ່ ຄົນທຸກແດ່. ລອງເວົ້າດູ ຕາມແມ່ດູ ແມ່ວ່າຫຍັງ ອ້າຍກໍຍັງບໍ່ເຂົ້າໃຈ. ແມ່ວ່າມັກຄືກັນຊີ້ແມ່ນບໍ່? ເອີ ຄົນໄທກໍມັກແມ່ນບໍ່? ບ່າວໄທກໍມັກ ແຕ່ວ່າຢ້ານຜູ້ບ່າວໄທ ຢ້ານໜຸ່ມໄທບໍ່ມັກແມ່ນບໍ່? ເຂົາກໍມັກຫັ້ນລະເນາະ ລູກສາວງາມຄືນາງຟ້ານີ້. ງາມແນວໃດ? FC ກໍ ຄວາມຈິງ ເຂົາຄອມເມັນຫຼາຍ ໜຸ່ມໄທ ມີທັງຜູ້ບ່າວອາຍຸຫຼາຍ ແລ້ວກໍອາຍຸນ້ອຍ 10 ປາຍປີຂຶ້ນ 18 ປີຂຶ້ນເນາະ ສ່ວນຫຼາຍຜູ້ບ່າວທາງຝັ່ງໄທ ເພິ່ນມັກນ້ອງປາ ມັກການເຮັດວຽກຂອງນ້ອງປາ ໝັ່ນຂະຫຍັນ ແລ້ວກໍເກັ່ງ ແລ້ວກໍເປັນຄົນງາມເດ້. ຄວາມຈິງເດີ ໃຫ້ແມ່ນ້ອງ ແມ່ອ່ານພາສາໄທບໍ່ໄດ້ເນາະ? ໄດ້ບໍ່ແມ່? ບໍ່ໄດ້ ບໍ່ໄດ້ເນາະ. ພາສາລາວເດ ໄດ້? ພາສາລາວໄດ້ເນາະ? ໄດ້ໜ້ອຍໜຶ່ງ ໄດ້ໜ້ອຍໜຶ່ງ. ພາສາລາວກໍບໍ່ໄດ້ ກໍບໍ່ໄດ້. ເອີ ແມ່ຮຽນຮອດ ປ.ຫຍັງ? ມ.ຫຍັງ? ປ.3 ປ.3 ແມ່ນ. ອໍ ເກັ່ງແລ້ວເດ້ ແມ່ອ້າຍບໍ່ໄດ້ຮຽນໜັງສື ບໍ່ໄດ້ຮຽນ ປ.1 ເລີຍ ບໍ່ໄດ້ເຂົ້າ ປ.ກຽມຫຍັງເລີຍ ມີແຕ່ພໍ່ຮອດ ປ.2 ບໍ? ປ.2 ຫຼື ປ.4 ນີ້ບໍ? ກໍບໍ່ແນ່ໃຈ. ຕອນນັ້ນຢູ່ໃສ? ບໍ່ໄດ້ຮຽນ ຢູ່ສວນ ຍັງບໍ່ໄດ້ແບບຢູ່ເປັນໝູ່ບ້ານເທື່ອ ຢູ່ສວນຢູ່ປ່າຫັ້ນນະ. ຍັງແບບບໍ່ຮວມຕົວກັນ ແບບຢູ່ເປັນກຸ່ມເປັນກ້ອນ ແບບເປັນໝູ່ບ້ານຫັ້ນນະ. ລູກກໍຍັງເກີດຢູ່ປ່າ ຢູ່ສວນ ສວນໝາກນັດ ສ່ຳກັບເກີດຢູ່ປ່າເນາະ ອ້າຍເປັນຄົນປ່າ ອ້າຍນະ ຄົນປ່າ ບ່າວນຶກເປັນຄົນປ່າໄດ໋ພີ່ນ້ອງເນາະ ບ່າວນຶກເກີດຢູ່ປ່າ ຢູ່ສວນເດ້ ສວນໝາກນັດຕອນນັ້ນ ກໍຍັງຈື່ຢູ່ ແລ້ວກໍຕອນນີ້ກໍຍັງຢູ່ ອັນ ຍັງຮູ້ຢູ່ ແຕ່ວ່າໝາກນັດໃຫ້ເຂົາເຈົ້າດຸດໝົດແລ້ວ ຄົນມົ້ງເຮົາເຮັດສວນປູກຂີງ ເຈົ້າເຮັດສວນຢູ່ເຂດນັ້ນ ຢູ່ເຂດບ້ານລູກ ເຂົາເຈົ້າມີເງິນເດ້ ເຂົາເຈົ້າແບບລົງທຶນ ໂອ້ ພໍ່ປ້າກໍປູກຂີງຢູ່ເດ້. ຮະ? ພໍ່ປ້າກໍປູກຂີງຢູ່ເດ້ ຢູ່ເຂດອັນຫຍັງກໍບ້ານນາຊຳ ບ້ານນາຊຳ ອໍ ໄປເບື້ອງນັ້ນ ບ້ານຜາຊ້າງພຸ້ນເນາະ. ເອີ ໄປທາງນັ້ນ. ປ້າເຮັດວຽກຫຍັງ? ໄປເອົານ້ຳ ໄປເອົານ້ຳ. ເອີ ມາເບິ່ງອັນບ່ອນນ້ອງປາເອົານ້ຳກ່ອນເນາະ. ບາງຄັ້ງນ້ອງປາກໍໄປເອົາຢູ່ນ້ຳສ້າງ ບ່ອນທີ່ບ່າວນຶກກັບນ້ອງປາຍ່າງຜ່ານມາມື້ກີ້ຫັ້ນພີ່ນ້ອງເນາະ. ສະຫຼຸບເນາະ ສະຫຼຸບເລື່ອງອັນ FC ທີ່ຖາມເຂົ້າມາວ່າ ນ້ອງປາມັກຜູ້ບ່າວໄທບໍ່ຊີ້ນະ ກະອີ່ແມ່ວ່າຕອບມາມື້ກີ້ກະມັກຢູ່ ແຕ່ຢ້ານອັນຜູ້ບ່າວໄທ ໜຸ່ມໄທບໍ່ມັກວ່າຊັ້ນເນາະ. ໂອເຄ ນ້ອງປາ ໄປ ອຸປະກອນເຮົາເດ້ ໄປ ປາ. ຮະ? ອຸປະກອນເອົານ້ຳ ຄືເຮົາຍັງບໍ່ມີອັນໄມ້ ເຂົາເອີ້ນໄມ້ຫຍັງ? ໄມ້ຫາບນ້ຳພີ່ນ້ອງເນາະ. ບ້ານບ່າວນຶກເອີ້ນໄມ້ຫາບນ້ຳ ກໍເລີຍເອົາແຕ່ໂຕອັນບັນຈຸນ້ຳ ເອົາແຕ່ຄຸໜ່ວຍດຽວໄປພີ່ນ້ອງເນາະ. ແລ້ວກະໄປເບິ່ງບ່ອນເອົານ້ຳເນາະ. FC ທີ່ເຂົ້າມາໃໝ່ກໍຍັງບໍ່ທັນຮູ້ອັນ ນ້ອງປາເທື່ອ ແລ້ວກໍບໍ່ຮູ້ອັນບ່ອນທີ່ນ້ອງປາໄປເອົານ້ຳເນາະ ວ່າມັນໄກສ່ຳໃດ ມັນຍາກສ່ຳໃດຫັ້ນນະເນາະ. ກະຍ່າງຜ່ານໄປສວນນ້ອງປານີ້ລະ. ເມື່ອກີ້ກໍເຫັນອັນປາລາວເອົານ້ຳ ແລ້ວກໍລາວກໍກັບແລ້ວພີ່ນ້ອງເນາະ. ເບິ່ງກ່ອນ ເບິ່ງຕົວຈິງເນາະ ເບິ່ງວ່າມີອັນຕູ້ອັນຕັກນ້ຳມັນບໍ່ພີ່ນ້ອງເນາະ. ຄັນວ່າມີຕູ້ຕັກນ້ຳແລ້ວກໍລັກເອົານ້ຳເຂົານີ້ ຖືກດ່າແລ້ວເນາະ. ບໍ່ ເຮົາຕັກໃຫ້ເຂົາໄວ້ກໍໄດ້ເນາະ. ໂອ້ ມີໄມ້ຫາບຢູ່ເດ້ເນາະ. ນີ້ເດ້ຂອງປາ ແຕ່ວ່າຂອງເຂົາ ແຕ່ເຮົາ ຕອນນີ້ມັນຂາດຢ່າງໜຶ່ງແມ່ນບໍ່? ຕອນນີ້ມັນຂາດຕົວອັນເອົາລົງນີ້ພີ່ນ້ອງເນາະ ເອົາໄປຕັກ. ຂີ້ເຫຍື້ອຖິ້ມໃສ່. ໂອ້ ມັນຄວາມເລິກພີ່ນ້ອງເນາະ ປະໂທ. ເອົາຍາກບໍ່? ຮະ? ເອົາບຸນສົງການເຮັດຈັ່ງໃດຊັ້ນ? ຫຼິ້ນນ້ຳນະ ບໍ່ມີນ້ຳຈັ່ງຊີ້ນະ. ຮະ? ກະຫຼິ້ນແປ້ງເອົາ. ຫຼິ້ນແປ້ງເອົາ ຫຼິ້ນແປ້ງມັນກໍແຮງຮ້ອນແຮງເປື້ອນ. ໂອ້ ຢາກໃຫ້ມັນດີກໍຕ້ອງເອົານ້ຳຫົດເນາະ ແບບຄວາມໝາຍຄືເອົານ້ຳຫົດກັນນີ້ກໍແບບລ້າງຄວາມແບບເປຶະເປື້ອນ ລ້າງສົ່ງທ້າຍປີເກົ່າຕ້ອນຮັບປີໃໝ່ຫັ້ນນະ ພີ່ນ້ອງ. ອຸ້ຍ ຄວາມເລິກຈັກທໍ່ນີ້ນະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ປະມານເກົ້ານີ້ເນາະ ແປດເກົ້ານີ້ລະ. ບໍ່ເຫັນເດ້ ມັນມືດພີ່ນ້ອງເນາະ ມັນໂຄດເລິກເລີຍພີ່ນ້ອງເນາະ. ມື້ວານນີ້ກໍເຫັນນ້ອງປາມາຂຸດຜູ້ດຽວພີ່ນ້ອງນີ້. ນີ້ເຂົາຕັກແລ້ວບໍ່ນີ້? ເຕັມແລ້ວບໍ່ນີ້? ອໍ ເຕັມແລ້ວເນາະ. ໂອ້ຍ ຍັງຕຸກນີ້ເນາະ ຕຸກນ້ຳດື່ມເຂົາເຈົ້າ ມັນບໍ່ມີນ້ຳເດ້. ປາເມື່ອກີ້ເອົາກໍໜ້າຈະບໍ່ນັ້ນຕິເນາະ. ອັນນີ້ເນາະ ອັນນີ້ທາງຝັ່ງໄທເອີ້ນຈັ່ງໃດກໍບໍ່ຮູ້ເດ້ ແຕ່ວ່າບ່າວນຶກເອີ້ນໄມ້ຫາບພີ່ນ້ອງ ໄມ້ຫາບ ໄມ້ຄານເນາະ ໄມ້ຄານ ເອີ້ນໄມ້ຄານ ໄມ້ຄານພີ່ນ້ອງນີ້ ນີ້ຈະມີຄໍຢູ່ນີ້ເກາະ. ນີ້ ປາ ອັນບໍ່ແມ່ນອັນປາເມື່ອກີ້ ອັນແມ່ປາເມື່ອກີ້ ອັນລືມບໍ່? ຫຶ? ບໍ່ແມ່ນ ບໍ່ແມ່ນເນາະ. ໃຫ້ນ້ອງປາແບບລອງໄດ້ບໍ່? ລອງໄດ້ບໍ່? ລອງຊື່ໆເນາະ ລອງຢູ່ນີ້ເນາະ ໄດ້ເນາະ. ເພາະວ່າເນາະ ນ້ອງປາເນາະ ບາງຄັ້ງຄັນນ້ຳປະປາ ຫຼືວ່າ ບໍ່ແມ່ນ ນ້ຳຫຍັງເກາະ ນ້ຳສ້າງເນາະ ນ້ຳບາດານເນາະ ນ້ຳບາດານ ນ້ຳສ້າງມັນບໍ່ອອກ ນ້ອງປາກໍມາເອົານ້ຳຢູ່ນີ້ເດີພີ່ນ້ອງເນາະ. ຮະ? ມັນເປັນຫຍັງ? ໄດ້ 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 ຄອນເທັນເອົາເນາະ ຄອນເທັນເອົາເນາະ. ນີ້ໆໆ ໂດຍ ໂດຍ. ເຂົ້າມາແລ້ວຫວາ? ແມ່ນ ນີ້ ເອື້ອຍລາວກໍມາ. ໃຫ້ນ້ອງປາແບບລອງຊື່ໆເນາະ. ໃຫ້ນ້ອງປາແບບ ເອົາ ມັນບໍ່ແຄຕິ ນະ ໄດ້ບໍ່ນ້ອງປາ? ເຮັດເອງເບິ່ງດູເນາະ. ເຄີຍເຮັດແລ້ວເດ້ ເຄີຍບໍ່? ເຄີຍ ເຄີຍ. ນາ ນັ່ງລົງ. ປິ່ນທາງໃດ? ບໍ່ ປິ່ນທາງນັ້ນ ປິ່ນທາງນັ້ນກໍໄດ້ ປິ່ນທາງນີ້ກໍໄດ້ ນັ່ງຄັນໄດນະ. ນ້ອງຢູ່ທາງນີ້ ນ້ອງຢູ່ ຫັ້ນລະ. ຕົວຢ່າງຊື່ໆເນາະ. ລົບກວນນ້ອງປາເດີ ອັນນີ້ ໜັກບໍ່? ອໍ ໂທ້ ໜັກກວ່າພີ່ນ້ອງເນາະ. ດຽວໆໆ ອ້າຍຊິເຮັດເປັນອັນຮູບປົກພີ່ນ້ອງເນາະ. ດຽວໆ ແປັບໜຶ່ງນະ. ນ້ອງປາລ້ຽວອັນນີ້ ຍິ້ມໜ້ອຍໜຶ່ງ. ປ້າ ໂຄດງາມເລີຍພີ່ນ້ອງເນາະ. ໂອ້ໂທ້ ບໍ່ທຳມະດາເລີຍ. ໂອເຄ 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 ນ້ອງປາ ເອົາວາງລົງບັດນີ້ ໄດ້ບໍ່ ໄດ້ບໍ່? ໄດ້ ຄ່ອຍໆ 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 ເດີ. ໂອເຄເນາະ. ເຮີ້ຍ ເຂົາຝາກມາຕັກ. ອໍ ອັນເອື້ອຍໄພນ້ອງຫຼ້ານີ້. ອໍ ໂອເຄ ໂອເຄ ປະມານນີ້ພີ່ນ້ອງເນາະ. ແຕ່ວ່າເຮົາມານີ້ບໍ່ໄດ້ນຳຊ້ຳພີ່ນ້ອງ ເພາະວ່າເຮົາບໍ່ມີ. ອໍ ນີ້ປາ ນີ້ໆ ລອງຕົວຢ່າງດູ ລອງຕົວຢ່າງຊື່ໆ ໄດ້ຢົດໜຶ່ງກໍໄດ້ນ້ອງປາ. ກະບາງຄົນທີ່ຢູ່ໃນເມືອງ ຢູ່ໃນກຸງເທບ ແບບເຂົາເຈົ້າບໍ່ຮູ້ອັນວິຖີຊີວິດຂອງຄົນຢູ່ໃນເຂດຊົນນະບົດເຮົານີ້ ໃຫ້ນ້ອງປາແບບເຮັດໃຫ້ເພິ່ນເບິ່ງເນາະ. ບໍ່ຮອດ ບໍ່ຮອດ ຮອດບໍ່? ນ້ອງປາຮອດບໍ່? ໂອ້ຍ ຍັງບໍ່ຂາດ. ຮະ? ຍັງບໍ່ຂາດຕິ. ເອົາໜ້ອຍດຽວຊິ ໄດ້ບໍ່? ແກວ່ງໄປແກວ່ງມາ. ບໍ່ຂາດດອກ ເຂົາເຈົ້າກໍຍັງໃສ່ທຸກໆມື້. ໄດ້ແລ້ວ ໄດ້ແລ້ວ. ຂາດຫັ້ນ ລະວັງນ້ອງປາໄດ້ລົງໄປເອົາແຫຼະ. ໄດ້ມາໜ້ອຍດຽວຊື່ໆ ພີ່ນ້ອງເນາະ. ແຕ່ວ່ານ້ຳມັນບໍ່ຄ່ອຍໃສ. ບໍ່ຄ່ອຍໃສ ບໍ່ເປັນຫຍັງ ເອົາໄປລ້າງແມ່ງຊື່ກໍໄດ້ເນາະ. ໂອ້ ນ້ຳມັນຢາກເປື້ອນໆ ພີ່ນ້ອງ ເພາະວ່ານ້ຳມັນບໍ່ຫຼາຍເດ້ເນາະ ຟ້າເນາະ. ອໍ ໂອເຄ ລ້າງຄຸຊື່ໆ. ຢ່າແລ້ວເນາະ. ເອົາອີກ ເອົາມ້ຽນຊະ ມ້ຽນຊະ ບໍ່ເອົາກໍໄດ້ ມ້ຽນຂອງເຂົາຊະ ຢ້ານມັນນັ້ນ ພີ່ນ້ອງເນາະ. ພໍດີນ້ຳມັນອອກໜ້ອຍ ພີ່ນ້ອງເນາະ. ໃຫ້ນ້ອງປາແບບເຮັດຕົວຢ່າງໃຫ້ເບິ່ງຊື່ໆວ່າ ຕອນນ້ຳຫຼາຍເອົານ້ຳແບບໃດຫັ້ນນະເນາະ. ຢູ່ອັນບ້ານນ້ອງປາ ເພາະວ່າບ້ານນ້ອງປານີ້ບໍ່ມີອັນແມ່ນ້ຳລຳທານຫັ້ນຫຼາຍ ພີ່ນ້ອງເນາະ. ແບບຈະເປັນເຂດມັນບໍ່ມີນ້ຳຫຼາຍຫັ້ນ ພີ່ນ້ອງເນາະ ມັນແຫ້ງແລ້ງ ພີ່ນ້ອງເນາະ. ສະຫຼຸບແລ້ວນ້ອງປາບໍ່ໄດ້ເອົານ້ຳກັບຊ້ຳ. ໂອເຄ ຂອບໃຈເດີເຈົ້າຂອງ ຂອບໃຈ ຂອບໃຈເນາະ. ຂອບໃຈຫຼາຍໆເນາະ ແຕ່ບໍ່ມີຄົນຢູ່ກໍຂອບໃຈໄປກ່ອນ ພີ່ນ້ອງເນາະ. ໂອເຄ ກັບກັນ ພີ່ນ້ອງເນາະ. ໝານີ້ຊື່ວ່າຈັ່ງໃດ? ໝານ້ອງນະ ຊື່ມົກ. ຮະ? ຊື່ມົກ. ມົກ. ຊື່ພາສາມົ້ງ. ພາສາມົ້ງ. ຊື່ມົ້ງ. ບໍ່ ຊື່ ດຽວໆ ຈັ່ງໃດ? ຊື່ຫຍັງ? ມີແຕ່ຊື່ພາສາມົ້ງ. ກໍເວົ້າດູ ເວົ້າດູ ມັນຊື່ຫຍັງ? ມັນຊື່ວ່າ ຊື່ວ່າຫຍັງ? ໝານີ້ ເດົາ ແມ່ນ ແອບກໍເວົ້າ ຍັງເວົ້າໄດ້ເດ້ ເດົາ ເດົາ ແມ່ນບໍ່? ເດົາ ແນ່. ສະຫຼຸບແລ້ວບໍ່ໄດ້ນຳກັບຊ້ຳ ພີ່ນ້ອງເນາະ. ເຮັດຕົວຢ່າງໃຫ້ພີ່ນ້ອງຢູ່ທາງບ້ານ ທາງຜູ້ທີ່ຢູ່ແບບຢູ່ບ່ອນຈະເລີນໜ້າຈະບໍ່ຄ່ອຍຮູ້ເນາະ. ກະສະແດງແບບເປັນຕົວຢ່າງໃຫ້ເພິ່ນເບິ່ງເນາະ. ບໍ່ແມ່ນສະແດງແຫຼະ ອັນນີ້ກໍເປັນຕົວຈິງແຫຼະ ພີ່ນ້ອງເນາະ. ແບບເອົານ້ຳຢູ່ນີ້ເລີຍເນາະ ເອົາ ບາງຄົນກໍເອົາໄປທັງໃຊ້ທັງກິນແມ່ນບໍ່? ຕົ້ມກິນກໍໄດ້ແມ່ນບໍ່? ແມ່ນ ນ້ອງປາ. ໂອເຄ ພີ່ນ້ອງເນາະ. ດຽວບັດນີ້ກໍຊິເດີນທາງຕໍ່ແລ້ວ ພີ່ນ້ອງເນາະ ບ້ານຫ້ວຍຊາກພຸ້ນແຫຼະເນາະ. ມື້ນີ້ຍັງເດີນທາງໄກຕໍ່ ພີ່ນ້ອງເນາະ. ກໍຕອນນີ້ກໍເວລາ 2 ໂມງປາຍແລ້ວ ພີ່ນ້ອງ ກໍຊິຄ່ຳແລ້ວໃດ໋ ໃກ້ຊິຄ່ຳແລ້ວເນາະ. ພໍດີບັງເອີນຊື່ໆ ມື້ກີ້ເນາະ ທາງບ່າວນຶກໄປ ພໍດີບັງເອີນເຈີນ້ອງປາກຳລັງຂາຍເຄື່ອງຢູ່ຕະຫຼາດເນາະ. ບໍ່ໄດ້ນ້ຳມາຊ້ຳແມ່ ມັນບໍ່ມີນ້ຳ ນ້ຳແມ່ນນ້ຳແຫ້ງ. ມີແຕ່ເຮົາແບບເຮັດໃຫ້ເພິ່ນເບິ່ງຊື່ໆ. ບ້ານເຮົາອຶດນ້ຳເນາະ ມັນບໍ່ມີເປັນນ້ຳໃຫຍ່ ມັນຍັງເປັນຫ້ວຍຫັ້ນນະ. ໂອ້ ມັນຢາກເຫຼືອມໆ ພີ່ນ້ອງເນາະ ເພາະວ່າມື້ນີ້ກະແດດຮ້ອນ ຮ້ອນແຮງ ພີ່ນ້ອງເນາະ. ມື້ວານນີ້ກະບໍ່ຄ່ອຍຮ້ອນປານໃດເດ້ ຄືມື້ນີ້ ເພາະວ່າສອງສາມມື້ນີ້ເຂົາເຈົ້າວ່າມີພາຍຸເຂົ້າຫັ້ນນະ ກໍເລີຍມັນອາກາດກະເຢັນໆແດ່ເນາະ ໃນໄລຍະສອງສາມວັນທີ່ຜ່ານມາຫັ້ນນະ. ແຕ່ວ່າມື້ນີ້ມັນອາກາດຮ້ອນໆ ພີ່ນ້ອງເນາະ. ໂອເຄ ດຽວບ່າວນຶກກະຊິເດີນທາງກັບໄປບ້ານຫ້ວຍຊາກ ພີ່ນ້ອງເນາະ. ໂອເຄ ເອົາ ສຳລັບຄລິບນີ້ ບ່າວນຶກກັບແມ່ນ້ອງປາເຢ້ງ ແລ້ວກະນ້ອງປາເຢ້ງ ຂໍລາພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນໄປກ່ອນ ແລ້ວເຈີກັນໃນຄລິບຕໍ່ໄປ ພີ່ນ້ອງເນາະ. ສະບາຍດີ ບາຍບາຍ ນ້ອງປາເຢ້ງ ອີ່ແມ່ ບາຍບາຍ.